ຢາກຈະຮູ້ວ່າເຈົ້ານັ້ນຄິດຢ່າງໃດ ບໍ່ກ້າເອີ່ຍໄປ ສ້ອນໄວ້ບໍ່ເຄີຍເອີ່ຍຄຳ ໂອ້ ຮັກ. ເອົ້າ ອ້າຍສັນຕິ ມາຢືນຢູ່ນີ້ແຕ່ຍາມໃດ? ແມ່ນແກ້ງໃຫ້ນ້ອງຕົກໃຈແມ່ນບໍ່ນີ້? ບໍ່ນາ ບໍ່ໄດ້ແກ້ງໃຫ້ແມ່ຕົກໃຈດອກ. ນ້ອງອາທິເອົາກຳປັ້ນມາຊັດຂ້າງອ້າຍ ເບິ່ງແຮງມັນດູຈົນແດງໝົດແລ້ວນີ້ນະ. ໂອ້ຍ ເຈັບສ່ຳນີ້ໜຶ່ງບໍ່ເປັນຫຍັງດອກ ບໍ່ທໍ່ຄ້ອນຕອກສິ່ວຜະລິດໃສ່ມືອ້າຍຊ້ຳ. ອ້າຍສັນຕິມາຢືນຢູ່ນີ້ເຮັດຫຍັງນີ້? ຄວາມເຈັບມັນກະຫາຍໄປເລີຍເດ້ ມຸກດາ ເພາະໄດ້ຢາວິເສດ. ອ້າວ ຢາວິເສດມາແຕ່ໃສອີກ? ເອົ້າ ກະຢາວິເສດທີ່ຄືມືນ້ອງຫັ້ນເດ ເນາະ ຈັບຄ່ອຍໆ ບາດດຽວຄວາມເຈັບກະຫາຍໄປໝົດເລີຍ. ອ້າຍຜີບ້າເວົ້າໂລເລ ຊ້າງກະບໍ່ຈັບອີກດອກ. ແລ້ວທີ່ອ້າຍທີ່ວ່າມາຢືນຂ້າງຫຼັງນ້ອງຫັ້ນນະ ພໍດີອ້າຍຊິມາເບິ່ງເນາະ ຢາກຮູ້ເຖິງຈິດໃຈຂອງນັກຈິດຕະກອນ ນັກສິລະປິນວ່າເປັນຈັ່ງໃດ ແລະ ອີກຢ່າງກະບໍ່ຢາກລົບກວນສະມາທິນ້ອງແດ່ເນາະ ກະເລີຍຍ່ອງມາງຽບໆ ກະເພີນເນາະ ກຳລັງຊຶມຊັບເຂົ້າກັບຮູບແຕ້ມນ້ອງ. ແຕ່ວ່າຮູບແຕ້ມນ້ອງນີ້ງາມຫຼາຍ ງາມຈົນອ້າຍຢາກຕາຍເປັນດອກຈຳປາເລີຍ. ອ້າວ ເປັນຫຍັງອ້າຍຄືວ່າແນວນັ້ນ? ນ້ອງບໍ່ເຫັນຊິເຂົ້າໃຈ. ອ້າວ ຖ້າອ້າຍໄດ້ເປັນດອກຈຳປາຢູ່ໃນຮູບນີ້ ອ້າຍກະຊິໄດ້ຢູ່ໃກ້ໆຜູ້ແຕ້ມຕະຫຼອດໄປເດ. ແລ້ວຖ້າສົມມຸດນ້ອງແຕ້ມຕົ້ນດອກຮັກແລ້ວບໍ່ມີດອກເດ ອ້າຍຊິຄິດແນວໃດ? ໂອ້ ຢ່າສູ່ວ່າແຕ່ຕົ້ນດອກຮັກບໍ່ມີດອກເນາະ ຕໍ່ໃຫ້ເປັນດອກກຸຫຼາບທີ່ວ່າມີໜາມອັນແຫຼມໆ ອ້າຍກໍມັກຄືກັນ. ອ້າຍສັນຕິນີ້ກະດາຍເນາະ. ມຸກດາ ເປັນຫຍັງນ້ອງຄືເລືອກແຕ້ມຮູບດອກຈຳປາ? ເພາະເຫັນໝູ່ຄູ່ຫຼາຍຄົນເພິ່ນແຕ້ມຮູບທຳມະຊາດ ແລະກະການດຳລົງຊີວິດໝົດໃດ໋. ນ້ອງເລືອກແຕ້ມດອກຈຳປານີ້ ກະເພາະວ່າດອກຈຳປານີ້ເປັນດອກໄມ້ປະຈຳຊາດໃດ໋ ແລະທີ່ສຳຄັນນີ້ກະຖືວ່າເປັນດອກໄມ້ທີ່ສະແດງເຖິງວິຖີຊີວິດ ແລະກໍອາລິຍະທຳຂອງຄົນລາວຕັ້ງແຕ່ອະດີດຈົນຮອດປັດຈຸບັນ. ອີກຢ່າງໜຶ່ງກະຄືດອກຈຳປາເປັນດອກໄມ້ທີ່ງາມ ໜ້າຮັກ ແລະກໍມີກິ່ນຫອມ ຈົນເພິ່ນນີ້ເອົາໄປແຕ່ງເປັນບົດເພງບົດກະວີພຸ້ນໃດ໋. ແລະນອກຈາກຮູບດອກຈຳປາເດ ມຸກດາມັກຮູບພາບໃດອີກບໍ່? ນ້ອງກະແຕ້ມມາຫຼາຍພາບແລ້ວ ແຕ່ວ່າພາບນີ້ແຫຼະທີ່ວ່ານ້ອງມັກທີ່ສຸດ ແລະກະໃສ່ສຸດຄວາມສາມາດໃຫ້ອອກມາງາມທີ່ສຸດ ເພາະວ່ານ້ອງນີ້ຈະໄດ້ເອົາໄປຄັດເລືອກ ເພື່ອເພິ່ນຈະໄດ້ໄປຈັດໃນງານວາງສະແດງມໍ່ໆນີ້ໃດ໋. ນ້ອງກະເລີຍເລືອກຮູບນີ້. ຮູບນີ້ເນຍງາມແລ້ວ ແຕ່ເຈົ້າຕ້ອງເພີ່ມແສງຕົວນີ້ມາໃສ່ອີກ ໃຫ້ມັນຕອບກັບໃບໜ້າຂອງຄົນ ໃຫ້ມັນເປັນທຳມະຊາດ ແລະມັນກໍຈະເດັ່ນຂຶ້ນມາອີກ ແລະເຮັດໃຫ້ຮູບຂອງເຮົາງາມຂຶ້ນມາຕື່ມອີກ. ຂອບໃຈອາຈານ. ຈະແຕ້ມຫຍັງຂອງເຈົ້ານີ້ນະ? ໂອ້ຍ ໂອ້ຍ ຫົວມັນຄືໃຫຍ່ກວ່າໂຕ ທ້ອງມັນຕ້ອງເອົາມານີ້ອີກ ຂາໜ້າ ຂາຫຼັງ ເຮົາຕ້ອງສັງເກດດີໆ ເຮົາຕ້ອງມີຄວາມອົດທົນ ບໍ່ແມ່ນຟ້າວເຮັດຟ້າວໄປ. ງາມແລ້ວ. ຖ້ານ້ອງເພີ່ມສີເຫຼືອງໃນໃຈກາງຂອງດອກຈຳປານີ້. ເພີ່ມໃສ່ໝ່ອງນີ້ບໍ? ແມ່ນແລ້ວ. ໂດຍ ຂອບໃຈຫຼາຍໆເດີອາຈານເດີ. ເອົ້າ ສອນຍັງບໍ່ມາປານນີ້ຫວາ? ໂອ້ຍ ສັນຕິ ໂຕກຳລັງເບິ່ງຫຍັງຢູ່? ເດ້ ໂອ້ຍ ໂຕເບິ່ງດົນແລ້ວບໍ່? ໂອ້ຍ ກະເປັນແນວນີ້ເຮົາເບິ່ງໝົດມື້ກະໄດ້ດອກເວີຍ ຜູ້ສາວມັນງາມໆພຸ້ນນະ. ຮັລໂຫຼ ສອນບໍ? ມາໄວໆເດີ ພວກເຮົາຊິອອກໄປທາງນອກ. ເພິ່ນວ່າຢູ່ຮ້ານໃກ້ໆນີ້ແຫຼະ ຄືຊິແມ່ນບຸດດຽວຊິມາ. ໂອ້ ພໍດີອ້າຍໂຢດກໍມານຳເນາະ. ເອົ້າ ອ້າຍໂຢດກໍມາ. ພໍດີແຫຼະ ຊິໄດ້ຝາກເຄື່ອງ. ເອົ້າ ໂອ້ຍ ມາຫ້ອງດຽວລະຝາກຊ້ຳ. ເອົ້າ ອັນນີ້ບໍ່ຝາກອີກບໍ່ນີ້? ຢ່າເລີຍ ເກງໃຈ. ເອົາມາຄົບແລ້ວເນາະ ໄປ ໄປຊະນະ. ໄປ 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 ນີ້ແຊບເລີຍນະ. ເຄັ່ງຂາດແຕ້ມໃຫ້ນ້ອງແດ່ ບໍ່ຊ່າງຊິເຄັ່ງ ບໍ່ມີແຮງດຶງ. ອ້າຍສັນຕິ ນ້ອງຫາເຄັ່ງຜ້າໃຫ້ນ້ອງແດ່ ນ້ອງບໍ່ຊ່າງເຄັ່ງ. ວ່າຊິແຕ້ມຮູບສີນ້ຳມັນເຄັ່ງຈັ່ງໃດກໍເຄັ່ງບໍ່ໄດ້. ໂອ້ ຜ້ານີ້ບໍ? ແມ່ນລະ. ໂອ້ ໄດ້ ໄດ້ ນ້ອງຢາກໃຊ້ຫຍັງໄດ້ມາໃຫ້ໂລດເດີ. ໃຈຫຼາຍໆເດີ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນຫຍັງພວກຜູ້ສາວຄືບໍ່ໃຫ້ເຮົາເຄັ່ງຜ້າແຕ້ມໃຫ້? ຫຼືວ່າພວກເຂົາບໍ່ເຊື່ອໝັ້ນສີມືເຮົາບໍ່ເນາະ? ໂອ້ຍ ເລື່ອງສີມືໃຜກໍໄດ້ຢູ່ດອກ ແຕ່ວ່າເຂົາເບິ່ງທີ່ໜ້າຕາຫັ້ນຕິ. ແມ່ນບໍ່ພໍ່? ນີ້ ໜ້າເຮັດຫູໜູ. ສະບາຍດີອາຈານ. ສະບາຍດີ. ມີຫຍັງແນະນຳໃຫ້ນ້ອງແດ່ອາຈານ? ເບິ່ງກ່ອນ. ຄືໝ່ອງນີ້ງາມຫຼາຍເດີ ຫົວນາກນີ້. ມີແຕ່ວ່າແຖວນີ້ໃຫ້ນ້ອງລົມລາຍຕື່ມເນາະ ແລ້ວກໍລົມສະເໝີກັນ ແລ້ວເຮົາຈັ່ງບາກລາຍນຳຫຼັງ. ຫຼັກການມັນເປັນແນວນັ້ນແຫຼະ. ຄັບ. ສະບາຍດີ ສະບາຍດີ. ເປັນແນະນຳ. ໂອ້ ງາມຫຼາຍ ງາມຫຼາຍ. ຜູ້ຊາຍຕິນີ້? ໂດຍເຈົ້າ. ມີແຕ່ເອົາກ້າມຕື່ມເດີ ກ້າມແກ້ມ ກ້າມຫຍັງ. ໂດຍເຈົ້າ. ເອົາລະອຽດໃຫ້ມັນໄດ້ ຫູກໍໃຫ້ມັນຫຼາຍດີ. ຄັນແມ່ຍິງກໍຊິຕື່ມເອົາຜົມນະອາຈານເນາະ. ເອົ້າ ທ້າວສັນຕິ ເຈົ້າເຮັດຫຍັງ? ອາຈານ ນ້ອງເຄັ່ງຜ້າແຕ້ມຮູບໃຫ້ໝູ່ອາຈານ. ເຈົ້າຄືບໍ່ເຮັດບົດຮຽນແກະສະຫຼັກຄືຜູ້ອື່ນ? ການເຄັ່ງຜ້າແຕ້ມບໍ່ແມ່ນວິຊາຮຽນຂອງເຈົ້າ. ໂອ້ຍ ອາຈານ ລາວເຄັ່ງຜ້າແຕ້ມໃຫ້ຜູ້ສາວ. ເມື່ອກີ້ມີຜູ້ສາວງາມໆມາໃຫ້ລາວເຄັ່ງຜ້າແຕ້ມໃຫ້. ໂອ້ຍ ບໍ່ມີດອກອາຈານ ມີຜູ້ແຊວຜູ້ສາວ ລາວເວົ້າພະໂລໄປຊື່ແຫຼະ. ນ້ອງເຄັ່ງໃຫ້ໝູ່ນັກຮຽນຍິງນຳກັນນີ້ແຫຼະອາຈານ. ລາວຮຽນແຕ້ມຮູບ ແຕ່ລາວເຄັ່ງຜ້າບໍ່ເປັນ. ດຽວນ້ອງເຄັ່ງຜູ້ດຽວກໍແລ້ວລະອາຈານ. ແຕ່ນີ້ຕໍ່ໄປນີ້ ອາຈານຢາກໃຫ້ພວກນ້ອງນີ້ຕັ້ງອົກຕັ້ງໃຈສຶກສາຮ່ຳຮຽນວິຊາສະເພາະຂອງຕົນຕື່ມອີກເນາະ ເພາະວ່າເປັນປີສຸດທ້າຍແລ້ວ. ເປັນປີສຸດທ້າຍ. ຈັ່ງຊັ້ນນີ້ ຢາກໃຫ້ເອົາໃຈໃສ່ສຸດຂີດ ເວລາມັນກໍບໍ່ຫຼາຍເນາະ. ຕາມອາຈານສັງເກດເຫັນໄດ້ວ່າ ນັກສຶກສາສ່ວນຫຼາຍກໍຖືວ່າເອົາໃຈໃສ່ສຶກສາຮ່ຳຮຽນຕໍ່ວິຊາສະເພາະຂອງຕົນ, ແຕ່ວ່າຍັງມີບາງຄົນເນາະ ນັກສຶກສາບາງຄົນນີ້ກໍ ຊົ່ວໂມງຮ່ຳຮຽນວິຊາສະເພາະຂອງຕົນແທ້ໆ ກໍບໍ່ເອົາໃຈໃສ່ ໄປເຄັ່ງຜ້າແຕ້ມຮູບໃຫ້ຜູ້ສາວເສີຍຢູ່. ອັນນີ້ແມ່ນບໍ່ໄດ້ເດັດຂາດເດີ. ສອນ, ເຮົາໄດ້ຍິນວ່າມີຄົນເວົ້າໃຫ້ອ້າຍສັນຕິບໍ? ແມ່ນແລ້ວ, ອາຈານເວົ້າໃຫ້ລາວ. ໂອ້ຍ ຕາຍລະ, ເລື່ອງສ່ຳນີ້ກໍເວົ້າໃຫ້ເນາະ, ເຄັ່ງຜ້າແຕ້ມຮູບຊື່ໆ. ບໍ່ຕ້ອງໄປຟັງຄຳຊາລືດອກ, ຄິດຊະວ່າສຽງນົກສຽງກາແລ້ວກໍແລ້ວ. ບໍ່ແມ່ນມີແຕ່ເຮົາໃດ໋ທີ່ໄປຫາລາວ, ຄົນອື່ນກໍໄປຫາຄືກັນ. ບໍ່ໄດ້ດອກ, ປະໄວ້ຈັ່ງຊີ້, ດຽວອ້າຍສັນຕິຊິເຂົ້າໃຈຜິດ. ໄປພີ່ຊະ ໄປ. ອ້າຍສັນຕິ. ໂດຍ ມີຫຍັງມຸກດາ? ນ້ອງໄດ້ຍິນມາວ່າມີຄົນເວົ້າໃຫ້ອ້າຍບໍ ເລື່ອງເຮັດເຄັ່ງຜ້າແຕ້ມຮູບໃຫ້ນ້ອງ. ໂອ້ ບໍ່ມີຫຍັງດອກ ອາຈານກໍເວົ້າໂຫໂລວ່າຊັ້ນແຫຼະ. ນ້ອງບໍ່ສະບາຍໃຈເດ້ນີ້. ໂອ້ຍ ບໍ່ຫຍັງດອກ ພວກໝູ່ຄູ່ມັນກໍເວົ້າເຍີ້ຍເວົ້າພະໂລຊື່. ໂດຍ ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ກິນໃຫ້ອີ່ມໜຳສຳລານ. ຄວາມພູມໃຈ 5 ປີ ອິນທະນູເສັ້ນ ສີວິລະສັກ ນີ້ ສວຊ ລະດັບດິບໂລມາ ບໍ່ໄດ້ທຳມະດາ ຊົ່ວຊິໄດ້ທັງຊີວິດ 5 ປີຂອງພວກເຮົາ ແມ່ນບໍ່? ເອີ ເອົາ ຕົບມື ຕົບມື. ຜົນງານ 5 ປີ ພວກເຮົາໄດ້ສ່ຳນີ້ ມາສະຫຼອງກັນ ຜົນງານໃນ 5 ປີ ເອົາ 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 ເອີ ເອົາ ຕຳນີ້ເດີ ຝາກນີ້. ຄັນວ່າພວກອ້າຍເປີດບໍລິສັດກໍຢ່າສູ່ລືມນ້ອງເດີ. ເຫັນແລ້ວກໍທັກກໍເອີ້ນກັນແດ່. ມຸກດາ ຕໍ່ຈາກນີ້ໄປນີ້ ອ້າຍກໍຊິໄດ້ພົບພໍ້ກັບນ້ອງຢູ່ບໍ່ເນາະ ຫຼັງຈາກຮຽນຈົບນີ້? ອ້າຍກໍເວົ້າໂພດຫຼາຍ ໂລກກໍຍັງກົມຢູ່ ເຮົາກໍຊິໄດ້ພົບກັນຢູ່ດອກ. ຄັນຊັ້ນອ້າຍຮຽນຈົບແລ້ວ ອ້າຍຊິກັບບ້ານເລີຍບໍ? ອ້າຍຄືຊິຍັງບໍ່ທັນໄດ້ໄປໃສເທື່ອແຫຼະ ເພາະວ່າຄືຊິໄດ້ພັກຢູ່ນີ້ກ່ອນ ເພາະວ່າຕອນນີ້ນັກຮຽນລຸ້ນໃໝ່ເພິ່ນກໍຍັງບໍ່ໄດ້ມາແທນ ແລະ ຫຼັງຈາກນັ້ນກໍຄືຊິໄດ້ໄປຊອກບ່ອນຢູ່ ແລ້ວກໍຊິຊອກວຽກເຮັດງານທຳ. ເອີ ເປັນຈັ່ງໃດ ພວກເພິ່ນເວລາຮຽນຈົບແລ້ວກໍຊິເມືອບ້ານເລີຍບໍ? ກັບບ້ານເລີຍ. ໂອ້ ຄັນຊັ້ນໂອກາດໜ້າຄືຊິໄດ້ພົບກັນເນາະ. ເຫັນກໍຢ່າລືມທັກກັນແດ່ໃດ໋. ລືມດອກ ແຕ່ເພິ່ນແຫຼະຊິບໍ່ທັກເຂົາ. ຍົກ ທັກເລີຍເນາະ. ເອົາມາຍົກ ຍົກ ຍົກ. ເອົາ ຝາກນີ້ເດີ ຍົກເລີຍເດີ. ອ້າວ ຄິດຮອດອ້າຍ ອ້າຍກໍຊິຄິດຮອດຄືນດອກ. ມາ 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 ຊິຖ່າຍຮູບໃຫ້ບັດນີ້ນະ ຖ່າຍຮູບ ຖ່າຍຮູບ ກໍດີ ກໍດີ. ຫຍັບ ຫຍັບ ຫຍັບເຂົ້າກັນໜ້ອຍໜຶ່ງ. ເດີ ຍິ້ມເດີ. ໜຶ່ງ ສອງ ສາມ ເອີ ເອີ ຈະໄດ້ໄປຖ່າຍຢູ່ນອກອີກ. ເອີລູກ ຕັ້ງແຕ່ຮຽນຈົບມານີ້ ພວກລູກກໍໄດ້ມີການຕິດຕໍ່ພົວພັນຫາໝູ່ຄູ່ເກົ່າທີ່ຮຽນນຳກັນຢູ່ບໍ່? ໄລຍະນີ້ລູກກໍບໍ່ຄ່ອຍໄດ້ພົບໃຜດອກແມ່. ຖ້າພໍ່ໂທມາອີກ ບອກພໍ່ຊື້ກ້ອງຖ່າຍຮູບງາມໆໃຫ້ລູກແດ່ເດີ. ເອີແມ່ ເຮົາກໍຢາກໄດ້ຄອມພິວເຕີຄືກັນ. ເອີ ຖ້າພໍ່ໂທມາເທື່ອໜ້າລະແມ່ຊິບອກພໍ່ໃຫ້. ນີ້ ພໍ່ໂທມາແລ້ວບໍ? ຮັລໂຫຼ ສະບາຍດີ. ຮັລໂຫຼ ມຸກດາ. ເຈົ້າ ແມ່ນແລ້ວ. ນີ້ ອ້າຍຊິໂທມາຊວນເຈົ້າໄປງານລ້ຽງວັນເກີດ ບໍ່ຮູ້ອ້າຍເທວະດາ. ໂອ້ ສົງໄສວ່ານ້ອງຄົງຈະໄປບໍ່ໄດ້ດອກ ເພາະວ່ານ້ອງກໍບໍ່ທັນໄດ້ຄຸ້ນເຄີຍກັບຜູ້ໃດເທື່ອ ນ້ອງຄືຊິບໍ່ກ້າໄປດອກ. ບໍ່ຕ້ອງເກງມົກເກງໃຈອີ່ຫຍັງດອກ ໄປກັບເອື້ອຍບໍ່ມີໃຜເວົ້າຫຍັງໃຫ້ດອກ. ເຈົ້າຫັ້ນຢ່າສູ່ມີແຕ່ຢູ່ບ້ານຫຼາຍ ອອກມານອກແດ່. ແລະອີກຢ່າງໜຶ່ງ ປັດຈຸບັນນີ້ອ້າຍອະນຸສັກມັນກໍເປັນຄົນໜ້າຕາເຈົ້າຊູ້ຫຼາຍໃດ໋. ໂອ້ ຊັ້ນເອົາເປັນວ່າດຽວນ້ອງຈະຖາມແມ່ນ້ອງເບິ່ງກ່ອນເນາະ ຖ້າວ່າແມ່ນ້ອງວ່າຈັ່ງໃດ ດຽວນ້ອງຈະຕິດຕໍ່ກັບເອື້ອຍອີກເທື່ອໜຶ່ງ. ສະບາຍດີ ເຈົ້າ. ອັນນີ້ນ້ອງມຸກດາ ນ້ອງຮັກຂອງຂ້ອຍເອງ. ອັນນີ້ລາວຊື່ອ້າຍອະນຸສັກ ຮູ້ຈັກກັນໄວ້. ເຈົ້າຂອງງານວັນເກີດມື້ນີ້ແຫຼະ. ເປັນຈັ່ງໃດ ອ້າຍເພິ່ນມາຖ້າແລ້ວຕິ? ຢູ່ໃນ ເຊີນຂ້າງໃນ. ມຸກດາ ມື້ນີ້ອ້າຍຮູ້ສຶກດີໃຈເປັນພິເສດໃດ໋ ທີ່ນ້ອງສະຫຼະເວລາມາຮ່ວມງານວັນຄ້າຍວັນເກີດຂອງອ້າຍໃນມື້ນີ້ ເຊິ່ງມັນມີຄວາມໝາຍສຳຄັນສຳລັບອ້າຍທີ່ສຸດເລີຍລະ. ເຖິງແມ່ນວ່າມັນຈະເປັນງານສັງສັນເລັກໆນ້ອຍໆກໍຕາມ, ແຕ່ວ່າອ້າຍກໍມີຄວາມສຸກ ເພາະວ່າເວລາໃນມື້ທີ່ຜ່ານມານີ້ ອ້າຍຢາກໃຫ້ນ້ອງຢູ່ຄຽງຂ້າງອ້າຍແບບນີ້ຕະຫຼອດໄປ. ນ້ອງກໍດີໃຈເຊັ່ນດຽວກັນເລີຍ, ຢ່າເວົ້າແບບນັ້ນແມ. ເພາະວ່າຖ້າວ່າເອື້ອຍລັດດາວັນເພິ່ນບໍ່ໄປຊວນເອົາ, ນ້ອງກໍຄົງຈະບໍ່ໄດ້ມາຮ່ວມ, ເພາະວ່າເຈົ້າຂອງວັນເກີດບໍ່ໄດ້ຊວນ. ບໍ່ເປັນຫຍັງດອກ, ຄອບຄົວອ້າຍນະຮູ້ຈັກກັບອະນຸສັກດີ ເຮັດທຸລະກິດນຳກັນມາດົນແລ້ວ ຮູ້ຈັກກັບລັດດາວັນກະສ່ຳກັບຮູ້ຈັກອະນຸສັກຫັ້ນນະ ບໍ່ຕ້ອງຄິດຫຍັງເດີ. ແຕ່ວ່າກໍຖືວ່າເປັນຄວາມໂຊກດີຂອງອ້າຍຄືກັນໃດ໋ ທີ່ນ້ອງໄດ້ໃຫ້ກຽດມາຮ່ວມງານວັນຄ້າຍວັນເກີດຂອງອ້າຍ ເຊິ່ງອ້າຍກໍມີຄວາມສຸກຫຼາຍທີ່ສຸດເລີຍ. ເຊື່ອນ້ອງຂອງຂ້ອຍຄົນນີ້ໂລດນາ ລາວບໍ່ໄດ້ໄປໃສມາໃສກັບຜູ້ໃດງ່າຍໆດອກ. ຄັນບໍ່ແມ່ນວັນເກີດຂອງອ້າຍຂອງພີ່ນີ້ ລາວບໍ່ອອກມາບ້ານງ່າຍໆ. ຂອບໃຈຫຼາຍໆເດີ. ເອົາ ສຸກສັນວັນເກີດເດີ. ຂອບໃຈ. ສຸກສັນວັນເກີດເດີ. ສຸກສັນວັນເກີດ. ໂມງລະອ້າຍ? 11 ໂມງເຄິ່ງ 11 ໂມງເຄິ່ງແລ້ວນະ ກໍເດິກສົມຄວນລະ. ເດິກແລ້ວໃດ໋ຂ້ອຍວ່ານະ. ຄັນຊັ້ນຊິໄດ້ພານ້ອງລາວເມືອກ່ອນໃດ໋ ເພາະວ່າບອກແມ່ແລ້ວວ່າຊິບໍ່ພາກັບເດິກຫຼາຍປານໃດ ຈັກໜ່ອຍແມ່ເພິ່ນຊິຄອ. ເອີ ແມ່ນລະ ແມ່ນລະ. ມຸກດາ ອ້າຍຂໍໄປສົ່ງນ້ອງຈະໄດ້ບໍ່? ໂອ້ ໄດ້ແລ້ວ ບໍ່ເປັນຫຍັງ ດຽວເອື້ອຍລັດດາວັນຈະໄປສົ່ງນ້ອງ. ໃຫ້ອ້າຍລາວໄປສົ່ງບໍ? ໂອ້ຍ ເອື້ອຍລັດດາວັນ ຢ່າເວົ້າຈັ່ງຊັ້ນແມ້ ດຽວຄົນອື່ນໄປສົ່ງແມ່ນ້ອງກະຮ້າຍແຫຼະເນາະ. ເອື້ອຍກໍເວົ້າຫຍອກໄປຈັ່ງຊັ້ນແຫຼະ ແມ່ນໃຜຊິກ້າປະນ້ອງສາວຄົນງາມຂອງເອື້ອຍເມືອກັບຄົນອື່ນກາງເດິກກາງດື່ນແບບນີ້. ຊັ້ນນັ້ນກໍຖືວ່າອ້າຍຂອບໃຈຫຼາຍໆເດີ ທີ່ນ້ອງມາວັນເກີດຂອງອ້າຍໃນມື້ນີ້. ຊົມເຊີຍເດີນ້ອງເດີ. ອ້າຍຊິຢູ່ນີ້ຕໍ່ຕິ? ກໍຊັ້ນນ້ອງຊິໄດ້ຟ້າວໄປສົ່ງຕອນໃດ ໄດ້ກິນເມົາ. ໄດ້ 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 ມາໂລດ ມາໂລດ ມາໂລດ. ຮັລໂຫຼ ສະບາຍດີ. ຮັລໂຫຼ ມຸກດາ. ເຈົ້າ ອ້າຍອະນຸສັກ ມີຫຍັງບໍ? ມຸກດາ ມື້ຕອນເຊົ້ານ້ອງພໍມີເວລາວ່າງບໍ່? ຖ້າມີເວລາ ອ້າຍຈະນັດນ້ອງໄປຫຼິ້ນກິລາ ຫຼືວ່າຕາມໄປອອກກຳລັງກາຍນຳກັນເລີຍ. ໄລຍະນີ້ອ້າຍກໍພໍດີວ່າງວຽກແດ່ ແລະ ຢາກພານ້ອງໄປພັກຜ່ອນໃຫ້ສະບາຍໃຈຊີ້ນາ. ເຈົ້າ ດຽວນ້ອງຈະລອງຖາມແມ່ເບິ່ງກ່ອນເດີ ຖ້າວ່າເປັນແນວໃດຈະຕິດຕໍ່ກັບອີກເທື່ອໜຶ່ງ. ບໍ່ເປັນຫຍັງ ໂທຫາເດີ ມຸກດາເດີ. ເຈົ້າ ສະບາຍດີ. ສະບາຍດີ. ມຸກດາເອີຍ ຮອດແລ້ວເດ້ ລົງມາ. ເປັນຈັ່ງໃດ ເມື່ອຍຢູ່ບໍ່? ບັນຍາກາດດີຫຼາຍ ອ້າຍຈຶ່ງຢາກພາ. ນ້ອງບໍ່ສົນໃຈຮຽນຫຼິ້ນກິລາປະເພດນີ້ນຳອ້າຍບໍ່? ດຽວໃຫ້ອ້າຍອະນຸສັກຕີເບິ່ງກ່ອນຊະ ເພາະວ່ານ້ອງກໍບໍ່ເຄີຍຕີຈັກເທື່ອ. ດຽວອ້າຍຊິວ່າຊິລອງຕີໜ້ອຍໜຶ່ງເດີ. ຕາມປົກກະຕິແລ້ວນີ້ ມຸກດາ ກິລາປະເພດນີ້ນີ້ ອ້າຍກໍຕີບໍ່ເກັ່ງພໍປານໃດດອກ ແຕ່ວ່າອ້າຍກໍພໍຈະສອນໃຫ້ນ້ອງໄດ້ຢູ່. ມຸກດາ ດຽວລອງເບິ່ງເນາະ ອ້າຍຊິຕີໃຫ້ເບິ່ງ. ມຸກດາເອີຍ ກິລາປະເພດນີ້ນີ້ ຖ້າແມ່ນຜູ້ໃດຫາກໄດ້ລອງຫຼິ້ນແລ້ວ ກໍຈະຮູ້ສຶກມ່ວນຊື່ນເດ້ ຈົນບາງເທື່ອຮອດລືມຮອດເວລາພຸ້ນແຫຼະ. ດຽວເຮົາຊິຕີນ້ອງເບິ່ງເນາະ. ມາແມ່ ມາລອງຮຽນຕີນຳອ້າຍເບິ່ງ ດຽວອ້າຍສອນໃຫ້. ລອງເບິ່ງກໍໄດ້ຊັ້ນນະ. ກ່ອນອື່ນນ້ອງຕ້ອງຈັບຈັ່ງຊີ້ເນາະ ຕີແຂນອອກ ຫຍັບມາໜ້ອຍໜຶ່ງ ຫຍັບມາໜ້ອຍໜຶ່ງ ມືນ້ອງຕ້ອງຈັບແບບນີ້ ຈັບຕົງນີ້ ເອົາຕົງນີ້ ນີ້ຂຶ້ນມາ ະເອົານິ້ວຈັບຢູ່ກ່ອນ ຈາກນັ້ນ ຫຼັງຈາກນັ້ນແລ້ວ ນ້ອງຕ້ອງເອົາໂຕນີ້ເຕາະລູກເນາະ ໃຫ້ລູກມັນລົງມາ. ນ້ອງຕ້ອງເບິ່ງກະກຳລັງແຂນ ແລະເບິ່ງທິດທາງທີ່ເຮົາຈະໄປເດີ. ຫຼັງຈາກນັ້ນຄ່ອຍໆເຕາະລູກເນາະ ແລ້ວຟາດແຮງເດີ ເພື່ອໃຫ້ລູກໄປຕາມທິດທາງທີ່ເຮົາຕ້ອງການ. ໂອເຄ ເກັ່ງຫຼາຍ ເກັ່ງຫຼາຍ. ເປັນຈັ່ງໃດ ເມື່ອຍຢູ່ບໍ່? ເອົາເປັນວ່າອ້າຍອະນຸສັກຕີຄົນດຽວຊະ ເພາະວ່າມຸກດາຮູ້ສຶກແບບປວດແຂນລະ. ບໍ່ເປັນຫຍັງ ຖ້າມຸກດາເມື່ອຍກໍນັ່ງກິນນ້ຳຖ້າອ້າຍເນາະ. ຖ້າມື້ໜ້າອ້າຍມີເວລາ ອ້າຍພາມາໃໝ່ ນັ່ງຖ້າອ້າຍ. ເປັນແນວໃດລູກ ຄືເອົາແພພັນແຂນ? ມື້ເຊົ້ານີ້ລູກໄປຮຽນຕີກອບມາ ກໍເລີຍປວດກົກແຂນໜ້ອຍ.